ນົມນະ. ນ້ຳໂອອິຊິ ກິນບໍ່ນ້ຳໂອອິຊິ? ຈັບເອົາໄວ້ ຈັບ ໂອ້ ເຫ່ຍແລ້ວ ກະຕຸກນ້ຳເຈົ້າ ນີ້ພີ່ນ້ອງເອີຍ. ໂດຍ ຂອງອ້າຍກໍໄດ້ ໂຕນັ້ນ ອ້າຍຊິກິນນ້ຳລາລາກໍໄດ້ ໂອອິຊິ. ໂອເຄ. ໂຮຍໃສ່ ໝົດແລ້ວ ໜ້າຈະສຸກແລ້ວແຫຼະ. ໂອເຄ ເອົາໂຕໃໝ່ ສວຍໂລດ. ອັນນັ້ນປານໃດເດີພີ່ນ້ອງເດີ ບໍ່ໄດ້ມາຮອບຄ່ຳພີ່ນ້ອງເອີຍ ຮອບກັບບ້ານເນາະ. ຮອດເດິກບໍ່ ຮອດເຮືອນເຈົ້າ? ເດິກໃດ. ມື້ນັ້ນຂຶ້ນອາຍເອງ. ໂດຍ. ເອົາເນາະພີ່ນ້ອງເນາະ ເປີດຄລິບເປີດພາບມາບາດນີ້ພີ່ນ້ອງເອີຍເນາະ. ໂຕ ມາຮອດຍາມນີ້ກໍມືດແລ້ວເດີພີ່ນ້ອງເດີເນາະ. ມາຮອດເຮືອນນ້ອງບຸນທະວີສາຍຟ້າອີກຮອບໜຶ່ງເນາະພີ່ນ້ອງເນາະ. ຈາກບ່າວນິວເດີນທາງຂຶ້ນໄປພະລານເນາະພີ່ນ້ອງເນາະ. ໄປພົບໄປພໍ້ກັບໄມລີຢູ່ພຸ້ນ ບ່າວນິວກໍໄດ້ ແລ້ວກໍເລີຍກັບມາ ມາຢ້ຽມມາຢາມນ້ອງສາຍຟ້າອີກກ່ອນເນາະພີ່ນ້ອງເນາະ. ມາເບິ່ງນ້ອງສາຍຟ້າ ນ້ອງບຸນທະວີພີ່ນ້ອງເອີຍ. ບ່າວນິວໃຫ້ເພິ່ນເຮັດໜານຜັກໄວ້ພີ່ນ້ອງເອີຍ. ຈັກຮອດໃສແລ້ວເນາະ ເນາະ. ໂດຍ ສະບາຍດີ. ສະບາຍດີ. ໂອ້ ຈັ່ງໃດ ຮຽບຮ້ອຍບໍ່? ໂດຍ. ຮຽບຮ້ອຍ. ໂດຍ. ໄດ້ຈັກໜານຫັ້ນນະ? ໄດ້ເກົ້າໜານ. ໄດ້ເກົ້າໜານພຸ້ນ. ໂດຍ. ໂອ້ ໄດ້ຫຼາຍແທ້. ໂດຍ ໂດຍ ໂດຍ. ເຈົ້າຊິປູກຫຍັງໃສ່ນີ້ນະ? ປູກໝາກອຶນຳ. ໝາກອຶ ໝາກຫຍັງອີກ? ໝາກຖົ່ວ ໝາກແຕງ. ຊິປູກໝົດເລີຍ? ໂດຍ. ໂດຍ ໂດຍ. ກິນບໍ່ນົມ? ນີ້ອ້າຍຊື້ມາຝາກນີ້. ໃສ່ເບິ່ງ ຈົກເອົາ ນົມນະ. ນ້ຳໂອອິຊິ ກິນບໍ່ນ້ຳໂອອິຊິ? ຈັບເອົາໄວ້ ຈັບ ໂອ້ ເຫ່ຍແລ້ວ ກະຕຸກນ້ຳເຈົ້າ ນີ້ພີ່ນ້ອງເອີຍ. ໂດຍ ຂອງອ້າຍກໍໄດ້ ໂຕນັ້ນ ອ້າຍຊິກິນນ້ຳລາລາກໍໄດ້ ໂອອິຊິ. ໂອເຄ ເອົາແມ່ນກິນເດີ. ແລະ ບ່າວນິວຊື້ນົມກັບຊື້ນ້ຳໂອອິຊິໃຫ້ນ້ອງເພິ່ນພີ່ນ້ອງເອີຍ. ກໍເປັນເງິນຂອງອ້າຍນ້ອຍຄືເກົ່າເນາະພີ່ນ້ອງເນາະ. ໂດຍ ນີ້ແຫຼະ ໄປ ໄປຍ່ອງແລ້ວແຫຼະເຮົາ ໄປ ຢ້ານມັນເດິກເນາະ ນ້ອງເອີຍ. ໂຕ ອັນນີ້ບໍ່? ໂອ້ ພີ່ນ້ອງເອີຍ ເກັ່ງ ເກັ່ງ ເກັ່ງ. ໃສ່ປູກແນວໃດນະ? ປູກໂຊເບິ່ງດູ. ອ້າວ ປູກບໍ່ເປັນຊ້ຳບາດນີ້ພີ່ນ້ອງເອີຍ. ໄປເອົານ້ຳມາໄປຊະ ມາຊິ ອັນ ໂຕນີ້ໝາກຖົ່ວເນາະ ໂຕນີ້ເນາະ. ຖົ່ວຝັກຍາວພີ່ນ້ອງເອີຍ. ດຽວເບິ່ງ ບັດນີ້ຊິປູກໃຫ້ນ້ອງເພິ່ນ. ໂອ້ ມືກໍບໍ່ມີພີ່ນ້ອງເອີຍ. ນີ້ແຫຼະ. ຄັນຊິເປັນໄດ້ບ່າວນິວກໍໄດ້ພີ່ນ້ອງເອີຍ. ແມວ ແມວ. ຫາກດິນ ອັນນ້ອງເພິ່ນງາມຢູ່ພີ່ນ້ອງເອີຍ. ດິນງາມແຮງເນາະ. ສອງໜານນີ້ໝາກຖົ່ວພີ່ນ້ອງເນາະ. ເອົາໃສ່ອັນແນວຫົດເດ້ຊະ ໃສ່ແນວຫົດຕິ. ຊື້ແນວຫົດມາໃຫ້ຄັກແນ່ ແລ້ວບໍ່ໃສ່ເນາະ. ໜານໂຕນີ້ ໜານໂຕນີ້ໝາກແຕງເດີ ໜານນີ້ເດີ. ບໍ່ ສອງຫ້ອມນະ ອັນນັ້ນ ໝາກ ໝາກຫຍັງ ໝາກຖົ່ວ. ດຽວຈັ່ງຫົດກໍໄດ້ ຈະມາໂຮຍນີ້ໃຫ້ອ້າຍແດ່. ແກະອອກນີ້ ແກະອອກກ່ອນແຫຼະ ຢ່າເພິ່ງ. ໄດ້ແລ້ວ. ນີ້ໆ ໂຮຍຕົວນີ້ບັດນີ້. ນີ້ ໂຮຍໃສ່ ໝົດແລ້ວ ໝົດແລ້ວ. ໂອເຄ ເອົາຕົວໃໝ່ບັດນີ້ ເອົາໝາກອຶບັດນີ້. ບຸນທະວີຍັງບໍ່ມາບໍ? ພາບກໍຢາກມືດໆແດ່ເດີພີ່ນ້ອງເດີເນາະ ເພາະວ່າມານິວມາຮອດກະເດິກຄ່ຳແລ້ວພີ່ນ້ອງເອີຍ. ໂອ້ຍ ໃສ່ ໂອເຄ ພໍແລ້ວ ໃສ່ຕົວນັ້ນບັດນີ້. ໝົດແລ້ວ. ໂອ້ຍ ໝົດໄວວາແທ້. ເດ້ ໄດ້ໝົດປະ ນີ້ຍັງໝາກແຕງ. ມາໃສ່ໝາກແຕງ. ຕົວນີ້ຄືຍັງບໍ່ຖົມ. ບໍ່ຖົມກໍໄດ້ ດຽວເອົານ້ຳຫົດເອົາກໍໄດ້. ແຕງອີກ. ນີ້ຕົວນີ້ໝາກແຕງ. ບໍ່ຜິດ. ໂອເຄ ແລ້ວກະໃສ່ຕົວນີ້ບໍ່? ໝົດແລ້ວ. ໃສ່ເກົ້າອັນ ຮອດໃສ່ເກົ້າອັນ. ຂຸດໃໝ່ເບິ່ງດູຕົວນີ້. ນີ້ໆໆ ຕົວນີ້ຂຸດໃໝ່ເບິ່ງດູ. ນີ້ບໍ່? ນີ້ຂຸດຕົວນີ້ ມັນຖົມເລີຍ. ເບິ່ງ ອ້າຍຊິຂຸດໃຫ້ ຈັບກ້ອງໃຫ້ເບິ່ງດູ ຈັບດີໆເດີ ເຍືອງໃສ່ອ້າຍພີ້. ເອີຍ ພີ່ນ້ອງເອີຍ ຂຸດກໍບໍ່ເປັນຄົນຜູ້ນີ້. ໃສ່ເຍືອງໃກ້ໆນີ້ແມ່. ມັນຄືຢາກມືດ. ພີ່ໂຄມເຈົ້າແມ່ນເອົາມາຕິ? ເອົາໄປເອົາມາ ມາ ໃຈຫຼາຍໆ. ເອີ ໄກ່ບໍ່? ໃຊ້ເອົາຫຍັງມາປູກອີກບັດນີ້? ນີ້ເອົາໝາກຖົ່ວ ເອົາມາ. ຈີກໂລດ. ໂອ້ ໃສ່ໜ້ອຍໆ ພໍ. ໝົດແລ້ວ ເອົາ ໃສ່ໝົດເລີຍຊະ ໝົດແລ້ວ. ໝົດອັນນີ້ເດ້ ໝົດແລ້ວ. ມາຫົດນ້ຳບາດນີ້. ເອີ ພີ່ນ້ອງເອີຍ ຍັງເຫຼືອສອງຊອງ ສອງຊອງໃສ່ນະ. ພໍແລ້ວ ບໍ່ໃສ່ກໍຢ່າ ສອງຊອງນະ. ຕົວນີ້ເດ້ ເຈົ້າໃສ່ແລ້ວ ໃສ່ແລ້ວ ຫົດໂລດ. ເອີ ເບິ່ງພີ່ນ້ອງເອີຍ ຊິໄດ້ກິນນຳຢູ່ບໍ່ເນາະ? ເອີ. ເບິດນ້ຳ ເອົາໃໝ່ ແລ້ວນ້ຳອີກ ນ້ຳກໍ ໂດຍ ໂດຍ ໄປໂຍບມາໂລດເດີ. ພີ່ນ້ອງເອີຍ ນ້ອງສາຍຟ້າ ບ່າວນິວກໍບໍ່ໄດ້ເອົາໂຄມມາພີ່ນ້ອງເອີຍ ຢືມດອກໄຟໂຊລາເຊວນ້ອງສາຍຟ້ານີ້ແຫຼະ ບ່າວນິວກໍໄດ້ເນາະ. ປູກແລ້ວເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ ຍັງເຫຼືອແຕ່ຖ້າມັນໃຫຍ່ບາດນີ້. ໂອ້ ເຂົ້າຂຶ້ນອາຍແລ້ວສາຍຟ້າ. ເບິ່ງ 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 ສຸກແລ້ວບໍ່ນີ້? ໂອ້ ລອງຫວດໃໝ່ເດ້ນີ້ເນາະ. ໂອ້ ພີ່ນ້ອງເອີຍ ສຸກແລ້ວບໍ່? ເຮົາຊິປູກອີກນີ້ ໜ້າຈະສຸກແລ້ວແຫຼະ. ສວຍໂລດ. ຄວັນແຕກກຸ້ມໆ ພີ່ນ້ອງເອີຍ ພວກ ຕໍ່ ເຮັດເປັນໝົດເລີຍໄດ໋ພີ່ນ້ອງເອີຍ ໜຶ້ງເຂົ້າໜຶ້ງນ້ຳເນາະ ເຮັດວຽກເຮືອນວຽກຊານເປັນໝົດເລີຍລະເນາະ. ຍອມຮັບນ້ອງເພິ່ນຢູ່ ບ່າວນິວກໍໄດ້. ໂອ້ ໂອ້ ຊຽນເວີຍ ອັນຫວດເຂົ້າເອົາມາບໍ່ໄດ້ແຊ່ຊ້ຳຈັກ ແຊ່ແລ້ວບໍ່? ຢ້ານວ່າບໍ່ແຊ່. ເບິ່ງ ອາດຊິຫາບ່ອນຫ້ອຍດອກໄຟໃຫ້ ມີບໍ່ໃສ? ຫ້ອຍອັນນີ້ລະຈະປູຕົວນັ້ນກໍໄດ້ ນີ້ກໍໄດ້. ພາບກໍບໍ່ຢາກແຈ້ງ ຢາກອັນນັ້ນປານໃດເດີພີ່ນ້ອງເດີ ບ່າວນິວມາຮອບຄ່ຳພີ່ນ້ອງເອີຍ ຮອບກັບບ້ານເນາະ. ຮອດເດິກບໍ່ ຮອດເຮືອນເຈົ້າ? ເດິກໃດ໋. ມື້ນັ້ນຂຶ້ນອາຍເອງ. ໂດຍ. ໄມ້ກະດ້າມບໍ່ມີບໍ່ຫຳ? ໂດຍ ໄມ້ກະດ້າມ ຈັກຢູ່ໃສ ບໍ່ເຫັນມັນເລີຍ. ເຈົ້າຫາຕັດໄມ້ໄຜ່ແມ່ມາເຮັດໄມ້ກະດ້າມເດີ ດີກວ່າເອົາບ່ວງ. ບຸນທະວີຍັງບໍ່ມາບໍ່? ໂດຍ. ນອນຄົນດຽວອີກ ເອີ ກະ ຄົນດຽວບໍ່? ໂດຍ. ມີແຕ່ລະວັງເອົາ ໃສ່ກະແຈເດີ. ໂດຍ. ເມື່ອຄືນນີ້ເຮົານອນຫຼັບເອີຍ ເຮົາໃສ່ກະແຈ. ລືມໃສ່ບໍ່? ໂດຍ. ສອງຄືນເຮົານອນຫຼັບ. ເຮົາປະເລີຍ ເຮົານອນ 6 ໂມງໃກ້ ເຮົານອນ 6 ໂມງ ຈົນຄ່ຳແລ້ວເຮົາກໍເລີຍ. ນິວກໍຫິວເຂົ້າພີ່ນ້ອງເອີຍ ກິນນົມກ່ອນ. ໝົດມື້ກິນເຂົ້າເທື່ອດຽວ ບ່າວນິວກໍໄດ້ມື້ນີ້ ຄັນໄດ້ໄປເນາະພີ່ນ້ອງເນາະ ບໍ່ຢາກຮອດເຂົ້າ ບາດມາຢາກບາດເດິກແລ້ວບາດນີ້ ລຸກຂຶ້ນມາກິນແລ້ວບາດນີ້. ມືໂປເຂົາຕ້ອງເປັນແນວນີ້ພີ່ນ້ອງເອີຍເນາະ. ເອີ ອ້າວ ນ້ອງສາຍຟ້າເພິ່ນນະ. ຕິບເຂົ້າໃຜຊື້ໃຫ້ນີ້? ແມ່ຊື້ມາ. ແມ່ຊື້ມາ. ໂດຍ. ເອົາພັບມ້ຽນບາດນີ້. ໄດ້ຫຍັງກິນສາຍຟ້າ? ອ້າວ ບໍ່ມີໄຂ່ມີຫຍັງບໍ່? ໂດຍ. ຮະ? ບໍ່ ບໍ່ມີ. ໂດຍ. ອ້າວ ໝີ່ເມີບໍ່ມີບໍ່? ມີ ແຕ່ເຮົາກິນແຕ່ປອງປາແຫຼະ. ໂອ້ ມີປອງປາຢູ່. ໂດຍ. ກິນປອງປາແຫຼະ. ນັ່ງນີ້ແຫຼະເຈົ້າກະ ມີແຕ່ປູກແລ້ວແຫຼະ ຫົດນ້ຳເດີ ຄູ່ມື້ເດີ. ໂດຍ. ເຊົ້າແລງ ເຊົ້າແລງ ຄະແນນມັນແດດແຫຼະ ສາມເທື່ອຫົດໂລດ. ໂດຍ. ຕອນເພນກໍຫົດ ຄະແນນມັນແດດເດີ. ມີແຕ່ຕັ້ງໃຈເບິ່ງມັນນັ້ນແຫຼະ ຈັ່ງໄດ້ກິນເດີ. ໂດຍ. ຄະແນນບໍ່ເບິ່ງມັນ ມັນກໍຕາຍຖິ້ມໄປລະ. ພີ່ນ້ອງເອີຍ ດອກໄຟເຈົ້າກໍມີດອກດຽວນີ້ບໍ່? ໂດຍ. ດອກນີ້ລຸງວ່າຊິເອົາລົງມາເບິ່ງ ໃຫ້ລຸງມີຕົວທຳອິດ. ຕາຍເດ້. ໂດຍ. ແຕ່ເຮົາຈັບໄກ່ໃຫ້ລຸງກິນນະ. ຈັບເຮັດຫຍັງລູກ? ຈັບລຸງລາວຢາກຊື້ຕົວໜຶ່ງ. ຢາກຊື້ຕົວໜຶ່ງ. ໂດຍ. ໄກ່ນີ້ ຊື້ໄປເຮັດຫຍັງຫັ້ນນະ? ລາວຊິຊື້ເອົາໄປລ້ຽງ ເພາະຜູກປະແມ່. ລາວຈັ່ງຊິມາເອົາ. ໂດຍ. ສຽງແມ່ນຈິລິຈິລໍກະດັງດັງ ພີ່ນ້ອງເອີຍເນາະ ຂໍໂທດຂໍອະໄພນຳຫຼາຍໆເດີເນາະ. ອົດຟັງໃຫ້ບ່າວນິວແດ່ ອົດເບິ່ງໃຫ້ບ່າວນິວແດ່ເດີພີ່ນ້ອງເດີເນາະ. ດຽວໄດ້ເງິນໄດ້ຄຳກໍຊິຊື້ໄມໃໝ່ຄັກໆໂລດພີ່ນ້ອງເອີຍ. ລົດໃຫຍ່ຫຼາຍໆ ພີ່ນ້ອງເອີຍ ມືດຄ່ຳລະ 6 ໂມງແລງລະພີ່ນ້ອງເອີຍ. ຊ່ຳນີ້ແຫຼະ ນອນເປັນເຮົາຢາກແນວ. ໂດຍ. ຄືວ່າທາງອ້າຍລີຊິເຂົ້າມາຢ້ຽມບໍ່? ມື້ເວັນນີ້ເຈົ້າໄປໃສ ອ້າຍລີເຂົ້າມາຄືບໍ່ເຫັນ? ໄປໃສວະ? ໄປເກັບຜັກຂະແຍງບໍ່? ໂດຍ. ແມ່ນບໍ່? ລາວເຂົ້າມາຕອນແລງແມ່ນບໍ່? ແມ່ນ ອ້າຍເມືອແລ້ວລາວກໍມາ. ເຮົາໄປເກັບຜັກກະແຍງແລ້ວ. ເອີ ລຸງບອກໄປເກັບຜັກກະແຍງໃຫ້ລຸງ. ໂດຍ ກິນເບິ່ງດູນົມ ກິນເບິ່ງ. ຊື້ຫຍັງລະບໍ່ ອ້າຍເອົາເງິນໃຫ້? ເຮົາໃຫ້ ໃຫ້ ຝາກລຸງ ເຮົາຢາກຍ່າງເມືອ. ເອີ 20,000. ໂດຍ ກະໄພເຈົ້າຄືໝົດໄວແທ້ຫຳ? ເຮົາຊື້ແຕ່ຕົ້ນແຫຼະ. ກິນ ກິນ ກິນມັນອີ່ມ ມັນຕຸ້ຍ. ພີ່ນ້ອງເອີຍ ອ້າຍກໍຍັງບໍ່ມາເນາະ ໄປກ່ຽວເຂົ້າວ່າຊັ້ນ. ຫາຫຍັງ? ເດ້ແມວນີ້. ເກືອມັນ. ໂອ້ ເກືອມັນ. ເອົາມາເກືອເບິ່ງ. ມັນກໍຫິວແລ້ວໄປຈັກຫາ ມັນຮູ້ໂລດ ມັນຮູ້ໂລດວ່າຊິເກືອມັນ. ເອົາເລີຍ ມາກໍກິນ. ໃສ່ມັນຫຼາຍຢູ່ບໍ່? ເອີ ໄດ້ຢູ່ ອີ່ມຢູ່. ອາຫານເມັດເນາະ. ອາຫານໂຕມັນເປັນແບບນ້ຳນະ ມັນບໍ່ໄດ້ຊື້ມາກິນຈົນເບິດ. ມັນມັກນຳໝົດນະເນາະ. ຍັງເຫຼືອຢູ່ຖົງໜຶ່ງ ຖົງບັກໃຫຍ່ຢູ່ພີ່ນ້ອງເອີຍ. ອາຫານໝາ. ອາຫານໝາບໍ່? ເອີ ມັນກໍກິນຄືກັນເນາະ. ນີ້ອາຫານຖົງໜຶ່ງ ແມວກໍມີ. ອັນນີ້ແຫຼະອາຫານຄົນນີ້. ແຊບບໍ່? ໃສ່ແນມຂຶ້ນມາກ້ອງໃຫ້ເບິ່ງດູ. ດູດນົມ. ໂອເຄ ນ້ອງສາຍຟ້າເນາະ ແນມໄປແນມມາກໍໜ້າຮັກຢູ່ພີ່ນ້ອງເອີຍ. ແມ່ ທາງນ້ອງເພິ່ນເນາະ ເປັນຄົນດຸໝັ່ນ ຮູ້ຈັກຄວາມພີ່ນ້ອງເອີຍ ຮູ້ເຮັດຮູ້ຫາເນາະ ແລະ ເຂົ້ານ້ຳສຳປາກໍໜຶ້ງກິນເອງພີ່ນ້ອງເອີຍ. ອາຍຸຈັກປີເກາະ? 9 ບໍ່? 9 ປີເນາະ. ທາງນ້ອງເພິ່ນ ບ່າວນິວກໍ ໂອ້ຍເນາະ ເຫັນແຕ່ບ່າວນິວຍັງບໍ່ເຮັດຢູທູບ ບ່າວນິວກໍອີ່ຕົນເພິ່ນຕັ້ງແຕ່ພຸ້ນລະ ແຕ່ບ່າວນິວມາກົ້ນກົກໄມ້ພຸ້ນພີ່ນ້ອງເອີຍ ມາຕັດໄມ້ໃຫ້ນ້ອງເພິ່ນເນາະ ຕອນທີ່ສ້າງເຮືອນໃໝ່ໆ ພີ່ນ້ອງເອີຍ. ພີ່ນ້ອງກໍອາດຈະເຫັນແຫຼະ ບ່າວນິວຢູ່ໃນຄລິບບ່າວຕຽງເນາະ ຄລິບບ່າວຕຽງ ຄລິບບ່າວລີ ຄລິບບ່າວຍາວ ໂອ້ ຫຼາຍຄູ່ຫຼາຍຄົນພີ່ນ້ອງເອີຍ. ບ່າວນິວມາໂຄ່ນກົກໄມ້ກົກກຸງນີ້ເນາະ. ມີພໍ່ຕູ້ນຳວ່າຕອນຕັດໄມ້. ແມ່ນ ພໍ່ຕູ້ນຳ. ໂດຍ ດຽວນີ້ພໍ່ຕູ້ບໍ່ໄດ້ເຂົ້າມາຫາເຈົ້າບໍ່? ໂດຍ. ເຂົ້າມາຢູ່ບໍ່? ເພິ່ນຢ່າແລ້ວ. ຢ່າແລ້ວ. ໂດຍ ເປັນຫຍັງເພິ່ນຄືຢ່າ? ເພິ່ນຢູ່ຈັບຫຼານ ເພິ່ນຢູ່ຈັບຫຼານ ເພິ່ນຢູ່ຈັບແມ່ເຖົ້າ. ໂອ້. ບາງເທື່ອເພິ່ນ ບາງທີເພິ່ນກໍໄປຂາຍກະໄພ. ໂດຍ ຂາຍກະໄພ. ໂດຍ. ກະໄພຫຍັງ? ກະໄພ ດັງໄຟ ດັງໄຟນີ້. ໂດຍ. ໄປຂາຍຢູ່ໃສນະ? ຂາຍຢູ່ແຖວເຮືອນໄຊ. ໂຕ ຄ່ຳມືດຕື່ນຕາແລ້ວພີ່ນ້ອງເອີຍ ບ່າວນິວແຮ່ງເມືອຜູ້ດຽວຊ້ຳເນາະ. ຍັງເຫຼືອອີກປະມານ 40 ກິໂລເນາະ ເພື່ອຮອດເຮືອນບ່າວນິວ. ເມືອຮອດຄ່ຳພຸ້ນລະພີ່ນ້ອງເອີຍ ຄ່ອຍຂີ່ ຄ່ອຍໄປຄ່ອຍມາພີ່ນ້ອງເອີຍເນາະ. ເຈົ້າມາແຕ່ເຊົ້ານີ້ບໍ່? ເຊົ້ານີ້ບໍ່? ໂດຍ. ເຊົ້າຫັ້ນແຫຼະ. ວ້າວ ຈົນຮອດຕອນແລງ. ບໍ່ ອ້າຍໄປສະຫວັນເດ້ ອ້າຍໄປສະຫວັນແລ້ວໄປປ່ຽນຕິດລົດແລ້ວຈັ່ງມາ. ໂດຍ. ອ້າຍມາຫາເຈົ້າກໍຕອນ 2 ໂມງບໍ່? ໂດຍ. ໂອເຄ ເອົາເນາະ ດຽວມັນແຈ້ງຫູແຈ້ງຕາ ບັດນີ້ຈັ່ງຊິອັບເດດໃຫ້ເບິ່ງເນາະ. ສວນໝາກຫຸ່ງໝາກແຕງ ອັນຂອງນ້ອງບຸນທະວີ ສາຍຟ້າ ພີ່ນ້ອງເອີຍ. ດຽວມື້ອື່ນ ຖ້າໄດ້ຂຶ້ນມາ ບັດນີ້ຊິອັບເດດອັບຊົມໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນເດີເນາະ. ໂດຍ ອັນອ້າຍຊື້ມາໃຫ້ນີ້ກໍເປັນເງິນຂອງພີ່ນ້ອຍຄືເກົ່າເດີ ຫຼືວ່າອ້າຍນ້ອຍ ຢູ່ທາງຝັ່ງໄທຄືເກົ່າ. ເຈົ້ານົບມືຂຶ້ນແດ່. ຂອບໃຈເດີ ຂອບໃຈເດີ ພີ່ນ້ອຍ ວ່ານີ້ ພີ່ນ້ອຍ. ເວົ້າດູ ເວົ້າເອງດູບັດນີ້. ນົບດີໆ. ຂອບໃຈເດີ. ໃຈເດີ. ໃຜ ຂອບໃຈໃຜບັດນີ້? ນ້ອຍ. ວ່າໄດ້ດີແລ້ວ ເວົ້າຄ່ອຍໆ ພີ່ນ້ອງເອີຍ. ໂດຍ ເອົ້າ ໂດຍ ບັດນີ້ກໍຊິໄດ້ລ່ຳລາພາຈາກກ່ອນເດີພີ່ນ້ອງເດີເນາະ. ຂອບມົກຂອບໃຈຜູ້ຫຼັກຜູ້ໃຫຍ່ໃຈດີເໝິດທຸກທ່ານທີ່ເຂົ້າມາຮັບຊົມຄລິບບ່າວນິວ ແລະກະຝາກເປັນກຳລັງໃຈໃຫ້ບ່າວນິວແດ່ເດີ ກັບນ້ອງສາຍຟ້າເດີພີ່ນ້ອງເດີເນາະ. ອີ່ມແລ້ວ. ນ້ອງສາຍຟ້າກໍໃຫ້ສູ້ໆເດີ ຢູ່ຄົນດຽວກໍສູ້ໆ ພໍເຮັດພໍຫາຫຍັງກໍເຮັດຫາເດີ. ຍັງບໍ່ໄດ້ຫຍັງດອກພີ່ນ້ອງເອີຍ ພໍແຕ່ໄດ້ເຮັດໜຶ້ງເຂົ້າໜຶ້ງນ້ຳກິນເອງນີ້ແຫຼະ. ຄັນຊິໄປໃສ່ເບັດໃສ່ກົບນັ້ນນີ້ກໍມັນບໍ່ໄດ້ເນາະ. ເຮົາວ່າຄັນລຸງບອກໄດ້ ຄັນລຸງບໍ່ບອກ ເຮົາກໍຊິໄດ້ໄປໃສ່ເບັດ. ໃສ່ເປັນບໍ່ເບັດກະ? ໃສ່ເປັນ. ລຸງບອກ ລຸງເວົ້າຢ່າໄປໃສເດີ. ເຈົ້າກໍຢ່າໄປໃສ ຍັງນ້ອຍຢູ່ເດີ. ເຈົ້າມາຫາ ເຈົ້າບໍ່ເຫັນລະເວົ້າ. ເຈົ້າມາຫາ. ໂດຍ ບໍ່ຕ້ອງໄປໃສດອກ ຢ້ານໄປກໍໄດ້ ໜ້ອຍງູກັດງູຕອດມາຕາຍໂຄໂລ. ໃສ່ເບິ່ງ ໃຫ້ເບິ່ງດູ ຜົມນີ້ຕັດບໍ່? ຊິພາໄປຕັດ. ໄປ. ຕັດບໍ່? ໂອເຄ ມື້ອື່ນເດີ ອ້າຍຊິພາໄປຕັດຢູ່ເຮືອນ. ເອົາເນາະ ຄລິບນີ້ກໍມີພຽງສ່ຳນີ້ເດີພີ່ນ້ອງເດີເນາະ. ບ່າວນິວກໍຊິໄດ້ລ່ຳລາພາຈາກກ່ອນ ກັບເມືອບ້ານເມືອຊ່ອງກ່ອນພີ່ນ້ອງເອີຍ. ບ່າວນິວກໍບໍ່ມີຄຳເວົ້າຫຍັງຫຼາຍ ນອກຈາກຄຳວ່າ ສະບາຍດີ. ໂດຍ ສະບາຍດີ.